ກະໄລ່ໄລຍະຄວາມອັນນີ້ອີກບາດນີ້ ເນື່ອງຈາກວ່າຂ້ອຍກໍປະສົບການໜ້ອຍນະທຸກຄົນ ປະສົບການໜ້ອຍ ມັນກໍເລີຍແບບວ່າການຈັດ ອັນນ່າ ຄວາມລະບຽບໄລຍະຫ່າງຂອງແຕ່ລະເສັ້ນ ແຕ່ລະອັນນັ້ນກໍມັນກໍອາດຈະຊ້າແດ່. ເອີ້ນ FC ກິນເຂົ້ານັ້ນລະ ມາກິນເຂົ້ານຳກັນເດີ. ເອີ້ນ FC ກິນເຂົ້ານັ້ນລະ ມາເດີ ມາກິນເຂົ້ານຳກັນ. ນ້ອງຫຼ້າ ມາເດີ ມາກິນເຂົ້ານຳກັນ. ໄດ້ພີ້ເດີ ໄດ້ລາບເປັດ ແລ້ວກໍຕົ້ມເປັດ. ໂຕມາເດີ FC ເດີ ກິນເຂົ້ານຳເດວ. ອັນນີ້ມາຊົມຜົນງານ ກໍຄືມີຫຼາຍຄົນບອກວ່າ ເຮົາມຸງບໍ່ຖືກ ກໍຄືຖືກແລ້ວທຸກຄົນ ກໍສອດເຂົ້າໄປ ແຕ່ວ່າໃນຄວາມເປັນຈິງກໍຄືບ່າວໄຊຢາກຈະມຸງຈາກຂ້າງລ່າງ ມຸງຈາກຂ້າງລ່າງຂຶ້ນໄປຂ້າງບົນ ແຕ່ວ່າອ້າຍເພິ່ນຢາກມຸງຂ້າງບົນລົງມາຂ້າງລ່າງ ແຕ່ເປັນມັນກໍກະຊ້າທຸກຄົນເອີຍ ເພາະວ່າບໍ່ຕິກັນ ເພາະວ່າອ້າຍເພິ່ນກໍຄ່ອນຂ້າງແບບວ່າ ເວົ້າຍາກເດ້ຈັກໜ້ອຍ. ເປັນຈັ່ງໃດລະ ດີອົກດີໃຈບໍ່? ດີໃຈແຮງ ຄິດວ່າຊິໄດ້. ຂອບໃຈພໍ່ຕູ້ເພິ່ນແດ່. ຂອບໃຈເດີພໍ່ຕູ້ທີ່ເອັນດູນ້ອງອານົງເນາະ. ມື້ນີ້ພໍ່ຕູ້ກໍມີສ່ຳນີ້ ມື້ໜ້າກໍແຮ່ງມີຫຼາຍກວ່າເກົ່າ. ກໍຂໍໃຫ້ຈະເລີນກ້າວໜ້າເດີ. ສຸຂະພາບແຂງແຮງ ສຸຂະພາບແຂງແຮງ ຢ່າເຈັບຢ່າໄຂ້ເນາະ. ເອົາ ກາບທັກທາຍສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງທີ່ຕິດຕາມຮັບຊົມເດີ ແລ້ວກໍພີ່ໆນ້າໆ. ມື້ນີ້ຂ້ອຍກໍມາມ້າງສັງກະສີເກົ່າອອກ ຫຼືວ່າຮື້ສັງກະສີເກົ່າອອກ ຈະເອົາສັງກະສີໃໝ່ມາມຸງເຮືອນຄົວນ້ອງອານົງທຸກຄົນ. ມີຫຼາຍ FC ຖາມມາ ມື້ໃດຊິມຸງ ມື້ໃດ ກໍຄືຊ່ວງນີ້ຝົນຕົກທຸກຄົນເອີຍ. ມື້ນີ້ແດດແດ່ຈັກໜ້ອຍ ຂ້ອຍກໍເລີຍພາວມາມຸງ ເພາະວ່າວຽກຂ້ອຍກໍຍັງຫຼາຍທຸກຄົນ. ຖ້າຫາກວ່າແດດອີກສອງສາມມື້ກໍຊິໄປຊື້ລົດຈັກໃຫ້ນ້ອງເພັດຊາແດ່ ແຕ່ວ່າມື້ນີ້ແດດ ມື້ນີ້ຂ້ອຍກໍເລີຍມາມ້າງນີ້. ຕອນນີ້ຂ້ອຍກໍມ້າງແລ້ວ ແຕ່ວ່າຂ້ອຍບໍ່ໄດ້ຖ່າຍທຸກຄົນ ເນື່ອງຈາກວ່າເຮັດຄົນດຽວຫັ້ນນະ ກໍເລີຍຂ້ອຍກໍຈ້າງອ້າຍຄົນໜຶ່ງມາຊ່ວຍຂ້ອຍ. ນີ້ ຄືຂ້ອຍມ້າງໄດ້ເຄິ່ງໜຶ່ງແຫຼະ ພໍດີອ້າຍເພິ່ນມາ ຫາຄົນໄດ້ມາຊ່ວຍຂ້ອຍ ເພາະວ່າຊ່ວງນີ້ຊ່ວງໜ້າຝົນທຸກຄົນ ຂ້ອຍເລີຍຕ້ອງ ອັນນ່າ ເລັ່ງມືໃຫ້ມັນແລ້ວເລີຍມື້ນີ້ນະ ໃຫ້ມັນແລ້ວພາຍໃນມື້ດຽວທຸກຄົນ ເພາະວ່າຢ້ານຝົນມັນຕົກນະ. ເພາະວ່າອັນນີ້ກໍມືດຝົນຢູ່ ແຕ່ວ່າກໍແດດໆແດ່ຈັກໜ້ອຍ. ຂ້ອຍກໍພາວເຮັດທຸກຄົນ ອາດຈະບໍ່ໄດ້ຖ່າຍລະອຽດເດີທຸກຄົນເດີ ອາດຈະແບບບໍ່ຄ່ອຍມີເວລາ ເພາະວ່າຂ້ອຍເຮັດສອງຄົນກັບອ້າຍເພິ່ນ ຍັງດີອ້າຍເພິ່ນມາຊ່ວຍ ແລ້ວຂ້ອຍກໍ ຫຼັງຈາກເຮັດແລ້ວຂ້ອຍກໍຊິເອົາເງິນໃຫ້ເພິ່ນ ເພາະວ່າຖ້າເປັນຂ້ອຍ ຂ້ອຍເຮັດຄົນດຽວມັນກໍຈະຊ້າແດ່ ໄດ້ຈະເອົາສັງກະສີເກົ່າອອກ ເອົາໄມ້ເສັ້ນອອກ ແລ້ວກໍໄມ້ເສັ້ນຂ້ອຍກໍຕ້ອງປ່ຽນອີກທຸກຄົນ. ເພາະວ່ານີ້ໄມ້ເສັ້ນຈັກໜ້ອຍຂ້ອຍກໍຕ້ອງໄດ້ອັນນັ້ນ ຕ້ອງໄດ້ແທກ ຕ້ອງໄດ້ຕັດຄົນດຽວ. ອັນນີ້ມີແຕ່ແບບວ່າຂ້ອຍແທກ ແລ້ວກໍໃຫ້ອ້າຍເພິ່ນຕັດຊອຍຕົວໃດທີ່ມັນ ອັນນ່າ ບໍ່ສະເໝີນະທຸກຄົນ ເພາະວ່າໄມ້ອາດຈະບໍ່ໄດ້ກົບເດີທຸກຄົນເນາະ ບໍ່ໄດ້ ອັນນ່າ ກ້ຽງປານໃດ ເພາະວ່າເຮົາມັນເຮັດແບບລວດເລັວທຸກຄົນ ແລ້ວກໍເຮົາກໍບໍ່ມີເຄື່ອງມື ໂດຍແບບວ່າເຮັດແບບເລັ່ງດ່ວນຫັ້ນນະ ພໍທີ່ແບບໃຫ້ມັນບໍ່ກ້ຽງ ແຕ່ວ່າມັນທົນຢູ່ແລ້ວ. ຕອນນີ້ເຮົາມ້າງໄດ້ເຄິ່ງໜຶ່ງແລ້ວ ອັນນີ້ອ້າຍເພິ່ນມ້າງຊຸດນີ້ກໍແລ້ວ ແລ້ວນີ້ກໍເອົາໄມ້ເສັ້ນອອກບັດນີ້ ເອົາໄມ້ເສັ້ນອອກ ເຮົາກໍຊິເອົາໄມ້ເສັ້ນ ອັນນ່າ ຕົວໃໝ່ມາປ່ຽນ ເພາະວ່າມັນດອກໝົດແລ້ວທຸກຄົນ ມັນເປື່ອຍ ຂະໜາດຕອນຂຶ້ນໄປມ້າງນີ້ສຽງຫັ້ນ ເພາະວ່າໄມ້ບາງຊິ້ນບາງອັນກໍມັນກໍຂາດໝົດແລ້ວ ຍັງແຄ່ນີ້ ເພາະວ່າໄມ້ເສັ້ນມັນຍັງນ້ອຍໆທຸກຄົນ. ຂ້ອຍຕ້ອງລີບເຮັດທຸກຄົນເອີຍ ອາດຈະ ຖ່າຍອາດຈະບໍ່ຍາວປານໃດທຸກຄົນ. ນີ້ ດຽວຈັ່ງໃດຂ້ອຍກໍຂຶ້ນໄປເຮັດວຽກຕໍ່ທຸກຄົນ. ເອົາ ທຸກຄົນ ຕອນນີ້ເຮົາກໍມ້າງໄມ້ເສັ້ນຂ້າງບົນອອກແລ້ວ ແລ້ວມີແຕ່ຊິອັນນີ້ແຫຼະ ບັດນີ້ຊິມ້າງ ເຂົາເອີ້ນຊິຍົວບໍ່ທຸກຄົນ? ອັນນີ້ບ່າວໄຊກໍບໍ່ຮູ້ ເພາະວ່າບໍ່ເປັນຊ່າງຫັ້ນນະ ແຕ່ວ່າເຮັດໄດ້ງາມຫຼືບໍ່ງາມກໍມາຊົມນຳກັນທຸກຄົນ ເພາະວ່າບ່າວໄຊກໍບໍ່ຄ່ອຍໄດ້ເຮັດ ແລ້ວກໍບໍ່ແມ່ນເປັນຄົນແບບເຮັດງານກໍ່ສ້າງແຕ່ຢ່າງໃດນະ ບ່າວໄຊບໍ່ຄ່ອຍເຮັດງານກໍ່ສ້າງ ແຕ່ວ່າຢາກເຮັດຊ່ອຍນ້ອງນົງເຂົານະ ໂດຍທີ່ຕາມງົບທີ່ FC ເອົາໃຫ້ມາ. ຖ້າສົມມຸດຂ້ອຍຈ້າງເຂົາ ເງິນມັນກໍບໍ່ມີ ຂ້ອຍກໍບໍ່ມີເງິນ ມີແຕ່ນີ້ຂ້ອຍກໍໃຫ້ເຂົາເຈົ້າມາຊ່ວຍ ຂ້ອຍກໍຕ້ອງເອົາເງິນໃຫ້ເຂົາອີກຫັ້ນນະ. ນີ້ຂ້ອຍຊິເອົາຕົວນີ້ອອກ ບັດນີ້ກໍຄືເອົາຕົວໃໝ່ມາໃສ່ ກໍຄືແລ້ວເລີຍ ມີແຕ່ມຸງ. ຕອນນີ້ເຄິ່ງໜຶ່ງແລ້ວ ຖືວ່າມ້າງໄດ້ນີ້ກໍໂອເຄແລ້ວ ເພາະວ່າຂຶ້ນຍາກ ເພາະວ່າເນື່ອງຈາກໄມ້ມັນດອກທຸກຄົນ ເຮົາຂຶ້ນກໍ ເຮົາກໍລະມັດລະວັງນຳ. ມື້ນີ້ຫວັງວ່າໜ້າຈະແລ້ວນະ ແຕ່ກໍໝົດມື້ທຸກຄົນ. ຊ່ວຍກັນເຮັດຄົນລະໄມ້ຄົນລະມື ສອງຄົນກໍໄຄແດ່. ນີ້ ຜູ້ໜຶ່ງຢູ່ໂຊນນັ້ນ ຜູ້ໜຶ່ງຢູ່ແຈນີ້. ນີ້ມັນເປື່ອຍເບິດແຫຼະນີ້ ອອກເບິດ. ຕົວນີ້ມັນຊິເອົາອອກຍາກແດ່ໜ້ອຍໜຶ່ງທຸກຄົນ ເພາະວ່າຕົວນີ້ເຂົາໂບກອວກໄວ້ເລີຍ. ພວກເຂົາກໍ່ເຮືອນຂຶ້ນມາ ເຂົາຖ້ວມໄມ້ເຊັ່ນເລີຍ ມັນຊິຍາກໆນະ ເບິ່ງຈາກຊົງລະ. ເພາະວ່າຖ້າເຮັດແຮງຈັກໜ້ອຍນີ້ກໍ ປູນທີ່ເຂົາໂບກຂຶ້ນນີ້ມັນແຕກ ແລ້ວໄມ້ເຊັ່ນຕົວນີ້ເຂົາກໍອັນນັ້ນໝົດເລີຍ ຊິຕີອອກກໍຍາກ ຕ້ອງອັນນະ ຫາແນວມາຢຽກປູນອອກອີກທຸກຄົນເອີຍ. ວ່າຊິປ່ຽນ ບໍ່ວ່າປ່ຽນກໍຕ້ອງປ່ຽນໝົດເລີຍ ຖ້າວ່າປະໄວ້ມັນກໍບໍ່ງາມທຸກຄົນເອີຍ ຫຼືວ່າມັນບໍ່ທົນບໍ່ໄດ້. ອີກຢ່າງໄມ້ກໍມັນບໍ່ໄດ້ໃຫຍ່ປານນັ້ນ. ດຽວເຮົາກໍຊິເລີ່ມທຳງານເລີຍທຸກຄົນ ເພາະວ່າບໍ່ຢາກເສຍຊາເສຍເວລາ. ເຮົາກໍຄົນບໍ່ຫຼາຍ ຢ້ານມັນຄ່ຳ ຊ່ວງນີ້ກໍໜ້າຝົນ ຕ້ອງເຮັດແຂ່ງກັບເວລານຳທຸກຄົນ. ເອົາ ຕອນນີ້ເຮົາມ້າງເສັດທີ່ເປັນຮຽບຮ້ອຍແລ້ວທຸກຄົນ. ເສັດແລ້ວບັດນີ້ ໂຕນີ້ເຮົາເອົາອອກບໍ່ໄດ້ເດີທຸກຄົນເດີ ນີ້ນະ ເພາະວ່າເຂົາໂບກຕິດໂຕນັ້ນນະ ຕ້ອງແຍກອອກ ແຍກອອກບັດນີ້ ມັນເປັນຮູບັດນີ້ ຄັນຊິຕໍ່ອອກບັດ ຢ້ານອັນນີ້ປີນຫັ້ນນະທຸກຄົນ ຢ້ານອັນນີ້ໄປ ເພາະວ່າອັນນີ້ ເຫັນບໍ່? ຂ້ອຍກໍເລີຍແບບວ່າ ໂຕນີ້ມັນກໍຍັງແຂງແຮງຢູ່ ຂ້ອຍເລີຍປ່ຽນທາງໜ້າ ແລ້ວກໍທາງໜ້າ ແລ້ວກໍທາງຫຼັງນີ້ ຂ້ອຍຈະປ່ຽນອອກເສັ້ນໂຕນີ້ກັບໂຕນີ້. ໂຕນີ້ນີ້ ມັນຍັງປ່ຽນບໍ່ໄດ້ທຸກຄົນ ເພາະວ່າຝັ່ງນັ້ນນະ ຫາກວ່າຊິປາດອອກ ມັນກໍຈະເປັນຮູທຸກຄົນ. ໂຕນີ້ ເພາະວ່າໂຕນີ້ມັນກໍແຂງແຮງຢູ່ ອີກຢ່າງມັນຢູ່ທາງກາງ ມັນກໍບໍ່ປານໃດດອກທຸກຄົນ ເພາະວ່າເຮົາປ່ຽນທາງໜ້າທາງຫຼັງແລ້ວນະ. ຂ້ອຍຄິດວ່າໂຕນີ້ມັນຍັງດີຢູ່ ຖ້າວ່າເອົາອອກ ມັນກໍຕ້ອງເອົາອອກອັນນີ້ອີກ. ແຕ່ນີ້ເວລາເຮົາເອົາອອກອັນນີ້ ມັນກໍຊິ ອັນນີ້ ມັນກໍຊິແຕກໂຕນີ້ຫັ້ນນະ ຕ້ອງໄດ້ໂບກໃໝ່ອີກ. ຂ້ອຍກໍເລີຍຄິດວ່າມັນໜ້າຈະໂອເຄແລ້ວແຫຼະ. ຖ້າຊິປ່ຽນອອກກໍຕ້ອງເອົາແນວມາແຍກອອກອີກອັນນີ້ ເພາະວ່າເຮົາຕອກແລ້ວຕະປູອອກເດ້ບັດນີ້ ຕອກໄມ້ເສັ້ນອອກ ມັນກໍຕິດອັນນີ້ ອັນນັ້ນກໍຕ້ອງປາດ ແລ້ວກໍມັນກໍຈະເປັນຮູອີກບັດນີ້ເນາະ. ຂ້ອຍກໍເລີຍຄິດວ່າໄມ້ມັນກໍຍັງດີຢູ່ ແຕ່ວ່າເຖິງມັນຈະນ້ອຍ ແຕ່ມັນກໍຢູ່ຕົງກາງ ມັນກໍບໍ່ໄດ້ຮັບນ້ຳໜັກຫຼາຍປານໃດດອກນະທຸກຄົນ. ຂ້ອຍກໍເລີຍຕັດສິນໃຈວ່າບໍ່ໄດ້ເອົາອອກ ກໍຊິໃສ່ໂຕນີ້ ນີ້ ໃສ່ທາງໜ້າ ໃສ່ທາງໜ້າທາງຫຼັງ ແລ້ວກໍໂຕນີ້ມັນບໍ່ໄດ້ໃສ່ນ້ຳໜັກປານໃດດອກໂຕນີ້ເນາະ. ກໍເລີຍຕັດສິນໃຈວ່າບໍ່ເອົາອອກດີກວ່າ ດຽວຈະ ອັນນ່າ ປູນມັນຈະແຕກທຸກຄົນ ເພາະວ່າເຂົາໂບກຕິດເລີຍນະທຸກຄົນ. ດຽວຂ້ອຍກໍພັກກິນເຂົ້າ ດຽວກໍຈະເອົາໄມ້ເສັ້ນໂຕໃໝ່ເຂົ້າ ແລ້ວກໍຄືແລ້ວແຫຼະ ເພາະວ່າສອງຄົນກໍໄວຢູ່ດອກທຸກຄົນ. ມຸງກໍຕອກ ນີ້ ແລ້ວ ເພາະວ່າເປັນຫຍັງ ໄມ້ເອົາບໍ່ໄດ້ເລີຍ ຫັກເບິດ ເພາະວ່າໄມ້ມັນດອກໝົດເລີຍທຸກຄົນເອີຍ. ມ້າງລຳບາກຂະໜາດ ຢ້ານຕົກນຳ. ກິນເຂົ້າແລ້ວຂ້ອຍກໍຊິເອົາໄມ້ຂຶ້ນເລີຍ ເອົາໄມ້ເສັ້ນຂຶ້ນ ຕອກຄົນລະຊົນ ຄົນລະຊົນ ກໍແລ້ວໄວຢູ່ດອກທຸກຄົນເອີຍ. ອ່ະ ພັກກິນເຂົ້າຊະກ່ອນ. ນີ້ເຫັນນ້ອງກັບນ້ອງສະບາຍດີລະ. ສະບາຍດີ. ເປັນໄດ໋ ຄືບໍ່ເຫັນໜ້າເຊົ້ານີ້? ເຈັບຫົວໜ້ອຍໜຶ່ງ. ເຈັບຫົວໜ້ອຍໜຶ່ງ. ກໍເລີຍນອນພັກ. ຊິລ້າງຜັກບໍ່ນີ້? ລ້າງລະ? ລ້າງແລ້ວ. ລ້າງແລ້ວເນາະ. ອ້າຍວ່າອ້າຍຊິບໍ່ຢາກມຸງແລ້ວນີ້ ປະໄວ້ຊີ້ແລ້ວນີ້ ໄວ້ດູດາວມື້ແລງ ເຮັດກັບເຂົ້າຊົມວິວ. ທຸກຄົນ ຕອນນີ້ເຮົາກໍພັກກິນເຂົ້າກ່ອນທຸກຄົນນະ ກິນເຂົ້າອີ່ມແລ້ວຄ່ອຍເລີ່ມໃໝ່. ກະມ້າງແລ້ວບໍ່? ນີ້ ໂອ້ຍ ດົນແລ້ວ ເປັນຊົ່ວໂມງແລ້ວອ້າຍມ້າງນະ. ແຕ່ນີ້ແຄ່ພັກຜ່ອນຊື່ໆ. ຄັນວ່າເຮັດຄົນດຽວນີ້ຂ້ອຍບໍ່ໄດ້ພັກ ຂ້ອຍຈະເຮັດໄປເລື້ອຍໆ. ອັນນີ້ແບບບ່າວຕຸກໆຈະມາແຈມຫັ້ນນະ ຂ້ອຍກໍເລີຍແບບວ່າ ຈົ່ງໄວ້ໃຫ້ບ່າວຕຸກໆແດ່ນະ ເພື່ອຖ້າໝູ່ອີກຜູ້ໜຶ່ງກໍມາອີກຈັກໜ້ອຍນີ້ ແຕ່ບໍ່ຮູ້ວ່າຊິມາຕອນໃດ. ຂ້ອຍກໍເລີຍແບບໃຫ້ມານຳກັນ ຈະໄດ້ແບບ ຊ່ວຍກັນ. ແມ່ນ ຊ່ວຍກັນ. ເອົາທຸກຄົນ ຕອນນີ້ເຮົາກໍພັກກິນເຂົ້າກ່ອນທຸກຄົນ ດຽວຈັກໜ້ອຍ. ອັນນີ້ນະ ເອົາບໍ່? ຢ່າມັນຫຼຸດລົງມາ. ໂຕ ມື້ນີ້ ຕິບເຂົ້າຕົວນັ້ນບໍ່ໄດ້. ຕຳບັກຫຸ່ງ ປີ້ງໄກ່ ແກງໜໍ່ໄມ້ ມີເຂົ້າປຸ້ນນຳ ແອມທັງ ແຊບຫຼາຍ. ເອີ້ນ FC ກິນນັ້ນລະ. ມາເດີ FC ກິນນຳກັນເດີ. ມື້ນີ້ນ້ອງເພິ່ນບໍ່ສະບາຍ ຕື່ນໄປຫາເຫັດແຕ່ເຊົ້າໆ. ບໍ່ໄດ້ເຫັດແຖມສະບາຍເນາະ. ບໍ່ໄດ້ຊ້ຳ ແຖມປ່ວຍຊ້ຳທຸກຄົນເອີຍ. ນ້ອງອານົງ ສົງໄສຕື່ນໄວໂພດ ເລີຍປວດຫົວ. ຕ້ອງຕື່ນຊ້າໆນະ ຄືຈັ່ງອ້າຍນີ້ ຄັນບໍ່ມີວຽກອີ່ຫຼີກໍພຸ້ນແຫຼະ 10 ໂມງພຸ້ນໃດ໋. ຄັນມື້ໃດຕັ້ງໃຈຊິນອນນີ້ ເປັນສ່ວນຫຼາຍກໍຕື່ນສາຍ ບ່າວໄຊນະ. ມີແຕ່ມື້ນີ້ແຫຼະຕື່ນໄວແດ່ທຸກຄົນ ເພາະວ່າພາອອກມາເຮັດອັນນ່າ ເຮືອນນ້ອງອານົງ. ອ່ະ ທຸກຄົນ ມາກິນເຂົ້າເຮືອນນ້ອງອານົງບັດນີ້. ບ່າວຕຸກຊິນັ່ງທາງນັ້ນບໍ່? ເອົາໄປທາງນັ້ນກໍໄດ້. ນີ້ ມື້ນີ້ກະບ່າວຍະໂສກະມາຊ່ອຍມຸງຫຼັງຄານຳບ່າວໄຊໄດ໋. ສະຫວັດດີຄັບຜົມ. ຂອບໃຈທີ່ບໍ່ປະບໍ່ຖິ້ມກັນເດີ. ກໍຈະປ້ອນ ກໍຈະຢືນເບິ່ງທາງໃຕ້ນີ້ລະ. ກໍດີໃຈນະ ຄັນເຈົ້າມານະ ຄັນເຈົ້າບໍ່ມາແລ້ວມັນຊິບໍ່ດີໃຈ. ເຈົ້າມາຊິຢືນຊື່ໆ ກໍມີກຳລັງໃຈແລ້ວນີ້. ມາປຶບເພິ່ນກໍໄດ້ທັນພໍດີ ບໍ່ໄດ້ທັນອັນນະມ້າງດອກ ທັນກິນເຂົ້າ. ການເວລາໄວ້ແລ້ວເນາະ. ອັນນີ້ເວົ້າຫຍອກອ້າຍເພິ່ນເດີທຸກຄົນເດີ. ອ້າຍເພິ່ນກໍຊ່ວຍເຮົາ ຈັກໜ້ອຍກໍຍົກສັງກະສີຊ່ອຍຫັ້ນນະ ເພິ່ນກໍບໍ່ໄດ້ຂຶ້ນ ກໍຈະຊ່ອຍອັນນັ້ນ ຍື່ນຈັງຊອກສັງກະສີຫັ້ນແຫຼະ. ຕອນນີ້ແຕ່ວ່າເຮົາກໍກິນເຂົ້າກິນນ້ຳ ແລ້ວກໍຈຶ່ງຄ່ອຍມາເລີ່ມ. ໃຊ່ອ້າຍຜູ້ເຮັດຊ່ອຍນະ. ເພິ່ນຄືບໍ່ມາກິນເຂົ້ານຳນະ? ປະຕູນະແມ່. ໄປວຽກມັນ. ຫຼັງຈາກກິນເຂົ້າກິນນ້ຳແລ້ວກໍກິນຂອງຫວານໄດ້ນີ້. ບ່າວຍະໂສເພິ່ນຊື້ມາ ມາຝາກນ້ອງອານົງນີ້. ເຈົ້າບໍ່ຊື້ມາ? ອ່ະ ມາເດີ ມາເດີ. ກິນນຳກັນ. ອັນນີ້ບ້ານເພິ່ນລອງກອງ ຢູ່ຝັ່ງໄທບໍ່ຮູ້ແຫຼະ. ອັນນີ້ກໍຈະເອີ້ນໝາກກຸດຄືກັນ ໝາກມັງຄຸດ ໝາກມັງຄຸດ. ເວົ້າຫຍອກເດີທຸກຄົນເດີ ເອີ້ນກໍຄືກັນນັ້ນແຫຼະ ມັນເງາະ ເງາະໂຮງຮຽນເນາະ ຫວານກອບ. ມື້ນີ້ກິນເຂົ້າກິນນ້ຳແລ້ວກໍມາກິນຜົນລະໄມ້ອີກບັດນີ້ ເພື່ອບໍ່ໃຫ້ອ້ວນຫັ້ນນະ. ນ້ອງອານົງຈະອ້ວນແລ້ວ. ສະບາຍດີທຸກຄົນ. ບ່າວໄຊຕອນນີ້ເພິ່ນກຳລັງຂຶ້ນຫຼັງຄາພຸ້ນນະ. ມື້ນີ້ບ່າວໄຊກໍມາມຸງຫຼັງຄາໃຫ້ຂ້ອຍແລ້ວ. ມາມຸງຫຼັງຄາແລ້ວທຸກຄົນ ມື້ນີ້ແດດເປັນແດດ. ຂ້ອຍອາດຈະບໍ່ໄດ້ຖ່າຍຄລິບກໍໄດ້ທຸກຄົນ ເພາະວ່າຟ້າວໃຫ້ມັນແລ້ວຫັ້ນນະ. ຍົກຂຶ້ນດູ. ໃຈເຢັນລູກພີ່. ບໍ່ແມ່ນ ບໍ່ແມ່ນກອງຍົກຂຶ້ນ. ບ່າວຕຸກກັນຕອນນີ້. ມື້ນີ້ອານົງກໍເປັນມືກອງທຸກຄົນ. ເອົາທຸກຄົນ ຕອນນີ້ບໍ່ແລ້ວຊ້ຳທຸກຄົນ ຄ່ຳຊະກ່ອນທຸກຄົນເອີຍ. ມັນຍາກນຳໄມ້ ຍາກນຳເອົາໄມ້ຂຶ້ນ ແລ້ວກໍຍາກນຳຮື້ ບໍ່ແມ່ນ ມັນຮື້ຊ້າທຸກຄົນ ເພາະວ່າຂ້ອຍຕື່ນກໍ 10 ໂມງກວ່າໆແລ້ວທຸກຄົນເອີຍ. ຂ້ອຍເຮັດ ແລ້ວຂ້ອຍເລີ່ມຮື້ໄມ້ເກົ່າອອກ ຮື້ສັງກະສີອອກ ແລ້ວກໍເອົາໄມ້ເຊັນອອກ ກໍ 10 ໂມງຂ້ອຍເລີ່ມຮື້ 10 ໂມງເຄິ່ງອະ. ເພາະວ່າຄັນເຮັດແຕ່ເຊົ້າໜ້າຈະແລ້ວທຸກຄົນ ເພາະວ່າເນື່ອງຈາກວ່າຂ້ອຍຕື່ນມາສວາຍ ແລ້ວກໍມາຮອດກໍພໍດີນ້ອງອານົງກໍເພິ່ນຍັງອາບນ້ຳອາບໃນ ຂ້ອຍກໍບໍ່ໄດ້ເຮັດ ກໍປະມານຂ້ອຍເລີ່ມເຮັດກໍ 10 ໂມງເຄິ່ງໆ ຫັ້ນນະ. ແລ້ວທີນີ້ກໍຮື້ແດ່ ຮື້ສັງກະສີອອກ ຮື້ໄມ້ເກົ່າອອກ ແລ້ວກໍຕີໂຄງສ້າງໃໝ່ນີ້ ແລ້ວກໍໄລ່ໄລຍະຄວາມອັນນີ້ອີກບັດນີ້ ເນື່ອງຈາກວ່າຂ້ອຍກໍປະສົບການໜ້ອຍນະທຸກຄົນ ປະສົບການໜ້ອຍ ມັນກໍເລີຍແບບວ່າການຈັດ ອັນນ່າ ຄວາມລະບຽບໄລຍະຫ່າງຂອງແຕ່ລະເສັ້ນ ແຕ່ລະອັນນັ້ນກໍ ມັນກໍອາດຈະຊ້າແດ່. ແລ້ວກໍອ້າຍຄົນໜຶ່ງລາວກໍ ໃຄແຕ່ວ່າລາວກໍເຂົ້າໃຈ ຄຸຍກັນລົງຕົວຢູ່ ເພາະວ່າອ້າຍເພິ່ນກໍບໍ່ເຄີຍເຮັດຫັ້ນນະ ມີແຕ່ຂ້ອຍ ອັນໄລ່ໄມ້ແຕ່ລະເສັ້ນ ແຕ່ລະເສັ້ນ ແຕ່ລະເສັ້ນ ແລ້ວກໍຕອກຊ່ວຍກັນ. ຖ້າວ່າຄົນດຽວຂ້ອຍນີ້ກໍອາດຈະບໍ່ໄດ້ຊ່ຳນີ້ຊ່ຳທຸກຄົນເນາະ. ແຕ່ວ່າຈັ່ງໃດກໍຂອບຄຸນທຸກຄົນທີ່ເຂົ້າມາຊົມນະ ຂອບຄຸນທຸກກຳລັງໃຈເດີທຸກຄົນເດີ. ເພາະວ່າຂ້ອຍກໍເຕັມທີ່ ໃນຄວາມເປັນຈິງຂ້ອຍຢາກເຮັດແບບມັນແລ້ວເລີຍມື້ນີ້ນະ ແຕ່ວ່າມັນກໍບໍ່ແລ້ວ. ທີນີ້ຂ້ອຍວ່າຊິມຸງ ມັນກໍຄ່ຳແລ້ວຕອນນີ້ນະທຸກຄົນເອີຍ. ມີແຕ່ມື້ອື່ນຂ້ອຍກໍຊິມາແກ້ງານໃໝ່ ມື້ອື່ນໜ້າຊິແລ້ວຢູ່ທຸກຄົນ ເພາະວ່າມີແຕ່ມຸງຢ່າງດຽວ ເພາະວ່າທຸກຢ່າງຂ້ອຍເຮັດຕັດລຽບຮ້ອຍແລ້ວ. ມີແຕ່ມື້ອື່ນກໍມາມຸງຢ່າງດຽວທຸກຄົນ. ຂ້ອຍພະຍາຍາມແບບຈົນບໍ່ໄດ້ພັກຜ່ອນ ພັກກິນເຂົ້າແລ້ວກໍລຸຍເລີຍທຸກຄົນເອີຍ. ກໍໄດ້ແຕ່ຊ່ຳນີ້ ເຕັມທີ່ສຸດແລ້ວ ຄືໄດ້ຊ່ຳນີ້ລະມື້ນີ້ນະ ເພາະວ່າມັນຊ້ານຳຮື້ອອກທຸກຄົນເອີຍ. ນີ້ໃຄແຕ່ວ່າ ມີອັນນ່າ ອີ່ແມ່ເພິ່ນແດ່ ກໍມາຊ່ວຍຍົກຊ່ວຍຍື່ນໄມ້ແດ່ ບໍ່ແຮງຊ້າກວ່ານີ້ ອາດຈະບໍ່ແລ້ວຊ້ຳ ແຕ່ວ່າບໍ່ເປັນຫຍັງດອກ ມີແຕ່ຖ້າມຸງຢ່າງດຽວ. ຂໍໃຫ້ຝົນຢ່າຕົກເນາະ ມື້ແລງນີ້ແມ່ເນາະ. ຖ້າຝົນຕົກນີ້ກໍວ່າວຸ້ນເລີຍນີ້ ໝົດເລີຍແຫຼະນີ້ ປຽກໝົດເດ້ທຸກຄົນເອີຍ. ຂໍຢ່າງດຽວ ຂໍໃຫ້ຝົນຢ່າຕົກ ເພາະວ່າພະຍາຍາມວ່າຊິເຮັດໃຫ້ມັນແລ້ວ ແຕ່ມັນກໍບໍ່ແລ້ວ. ໄດ້ກໍມື້ອື່ນເຮົາກໍລຸຍກັນໃໝ່ທຸກຄົນ. ເອົາທຸກຄົນ ເຊົ້າວັນໃໝ່ ມື້ນີ້ມາເລີ່ມພາລະກິດ ກໍຈະກັບມາມຸງຫຼັງຄາໃຫ້ນ້ອງອານົງອີກແລ້ວທຸກຄົນ. ມື້ນີ້ກໍໃຫ້ມັນແລ້ວ ເມື່ອຄືນນີ້ຝົນຕົກກໍນ້ຳປຽກເບິດບ້ານນ້ອງກໍເລີຍ. ມື້ນີ້ຂ້ອຍກໍຊິມາແກ້ງານ ຫວັງວ່າໜ້າຈະແລ້ວນະ. ນີ້ນ້ອງເພິ່ນ ສະບາຍດີລະ? ສະບາຍດີ. ຟ້າຕົວມືດຄັກ ນີ້ ສະບາຍດີເດີ. ສະບາຍດີ. ມື້ນີ້ແລ້ວແນ່ນອນ ມື້ນີ້ບໍ່ແລ້ວຂ້ອຍກໍຊິຕາຍຄົມມຸງໃຫ້. ເມື່ອຄືນນີ້ຝົນຕົກບໍ່ລະ? ຕົກ. ຕົກມັນນ້ຳອັ່ງເລີຍ. ດີມັນຕົກບໍ່ແຮງ ຄັນຕົກແຮງ ມັນຕົກແຮງ ເລະ ບໍ່ເຫຼືອເລີຍເນາະ. ຂ້ອຍມາ ນ້ຳຖ້ວມ. ມັນຕົກຈັກໂມງເມື່ອຄືນ? ນອນປະມານ 10 ໂມງ 11 ໂມງນີ້ແຫຼະ. ໄຟກໍດັບອີກ. ດັບຈົນສອດແຈ້ງ. ຫາກໍມາວ່າ 8 ໂມງນີ້. ເອົາ ທຸກຄົນ ເຮົາກັບມາອີກມື້ໜຶ່ງອີກ ມາແກ້ງານເຈົ້າຂອງ ບໍ່ໃສ່ກໍໄດ້ ເພາະວ່າມື້ວານນີ້ພະຍາຍາມເລັ່ງ ແຕ່ມັນກໍບໍ່ແລ້ວ. ມື້ນີ້ໜ້າຊິແລ້ວເນາະ. ອີ່ແມ່ເຈົ້າເຮັດຫຍັງ? ລູກຂົນເປັດ. ລູກຂົນເປັດ. ໂອ້ ມື້ນີ້ອາຫານແຊບຕົວະນີ້. ເອົາ ທຸກຄົນ ດຽວເຮົາກໍຊິເລີ່ມງານເລີຍ. ນີ້ໆໆໆ ສະບາຍດີລະ? ສະບາຍດີ. ຕົວຫາກໍເຫັນໜ້າເດ້ນີ້. ຂ້ອຍວ່າຊິຂຶ້ນຫຼັງຄາແລ້ວ ເຫັນນ້ອງເພິ່ນ ອັນນ່າ ມາພໍດີ. ນີ້ ສະບາຍດີລະ? ສະບາຍດີ. ແຕ່ມື້ນີ້ມາຊ່ອຍມຸງຫຼັງຄານ້ອງອານົງບໍ່? ຢູ່ຫຼັງຄາ. ຫຍັງ? ໂອ້ຍ ເບົາຕຸກໆ ເບົາຢູ່ເຊົາທອນຕົກຄອງນ້ຳແລ້ວນີ້. ມື້ນີ້ນ້ອງລິງ ແລ້ວກໍນ້ອງຄຳ ເພິ່ນຊິມາຍົກຊ່ອຍຂ້ອຍສັງກະສີ ເພາະວ່າມື້ວານນີ້ໄປທາງເລີ? ວານນີ້ໄປຢູ່ເຮີ. ໃສ່ເລີເຮັດນະ ເບິດແຫຼະ. ເບິດແຫຼະ. ເບິດໂຕ ຂ້ອຍຊິໄປ ອັນນ່າ ກິນນ້ຳເບິດໆ ຊະงั้ນ. ແກງກິນມື້ຄືນນີ້. ເອົາ ທຸກຄົນ ມື້ນີ້ນ້ອງເພິ່ນມາຊ່ວຍນ້ອງອານົງມຸງສັງກະສີ ມຸງຫຼັງຄາເຮືອນຄົວ ໄປລະໄປ. ຢ່າ ມາພີ້ເດີ. ມາທຸກຄົນ ເລີ່ມພາລະກິດ. ຕາມຫົວ. ອ່ະ ທຸກຄົນ ເລີ່ມບັດນີ້. ເອົາຊ່າງທີ່ບໍ່ໃຫ້ຮອດຊ່າງບໍ່? ໂອ້ ຊ່າງໃຫ້ຕົວະ. ເອົາ ຈະໄດ້ຕຶງໆ ນະ. ເຮັດຮ້ອຍເດີ ມື້ນີ້ເດີ. ຮະ? ສອບຜິດຖົມເພິ່ນແມ່ ຊິເກັບອັນນີ້. ເອີ ທຸກຄົນ ມຸງ ເລີ່ມແລ້ວທຸກຄົນເດີ. ບໍ່ໃຊ່ອາດຈະບໍ່ຄ່ອຍໄດ້ຖ່າຍ. ໄລຟ໌ສົດສອງຮອບບໍ່ມີຄົນໂອນເລີຍ ຄົນບໍ່ຖືກເລກບໍ່ ໝູ່ບ້ານ. ປ່ຽນຫຼັງຄາຄົວໃຫ້ນ້ອງ. ເລັ່ງໃຫ້ມັນເລັວທຸກຄົນ ເພາະວ່າຝົນຊິຕົກແລ້ວຕອນນີ້. ມືດຢູ່ພຸ້ນທຸກຄົນເອີຍ. ມື້ຄືນນີ້ກໍຕົກ ເບິ່ງແຖວນີ້ ໃກ້ແຕ່ຕົກບໍ່ແຮງທຸກຄົນ. ດຽວບໍ່ໃສ່ຊິເລັ່ງມືແລ້ວທຸກຄົນເອີຍ. ອັນນີ້ ລຸ້ນນີ້ບໍ່ເນັ້ນການງານ ເນັ້ນການກິນໄວ້ກ່ອນ. ຫຼັງຄາຍັງບໍ່ແລ້ວ ແຕ່ກິນເຂົ້າສອງເທື່ອແລ້ວເຮົາກໍໄດ້. ເຮົາເນັ້ນກິນ ບໍ່ໄດ້ເນັ້ນເຮັດງານເດ້ຕອນນີ້. ປາດໂຕ ແນວກິນມື້ນີ້ເປັນຕາແຊບຂະໜາດ. ເອີ້ນ FC ກິນເຂົ້ານັ້ນລະ. ມາກິນເຂົ້ານຳກັນເດີ. ເອີ້ນ FC ກິນເຂົ້ານັ້ນລະ. ມາເດີ ມາກິນເຂົ້ານຳກັນ. ນ້ອງວ່າ ມາເດີ ມາກິນເຂົ້ານຳກັນ. ໄດ້ພີ້ເດີ. ໄດ້ລາບເປັດ ແລ້ວກໍຕົ້ມເປັດ. ປາດໂຕ ມາເດີ FC ເດີ ກິນເຂົ້ານຳເດວ. ມື້ນີ້ບໍ່ໄດ້ມຸງແລ້ວ ຫຼັງຄານີ້ນະ ຈະກິນເຂົ້ານີ້ແຫຼະ. ຕອນແລກຕັ້ງເປົ້າໄວ້ຈະມຸງຫຼັງຄາແລ້ວຊະກ່ອນ ຈັ່ງກິນເຂົ້າທ່ຽງເນາະ ແມ່ນ ຊ່າງໄຊເນາະ. ແມ່ນ. ບາດນີ້ມັນກັບກັນແລ້ວ ບາດນີ້ກິນເຂົ້າທ່ຽງກ່ອນຄັບ. ຄັບຜົມ ໄປແລ້ວຄັບຜົມ ນ້ອງຄຳ ນ້ອງລິນ ບາຍບາຍນະ. ໄປ ປາມໄຊເຮົາ ໄປໃສ ບາຍບາຍເດີ. ໄປຄັບ. ນີ້ໆໆ ມື້ນີ້ກິນເຂົ້າອີ່ມແລ້ວກໍກິນຜົນລະໄມ້ ຄືອີ່ຫຍັງລະ? ໃນຕາເວັນ. ໃນຕາເວັນເນາະ ແມ່ນມະຂາມບໍ່? ແມ່ນມະຂາມ. ຫຼັງຈາກກິນເຂົ້າກິນນ້ຳແລ້ວກໍຂອງຫວານກໍຄືນີ້ແຫຼະນີ້ ອັນນີ້ກໍຄືລຳໄຍ ສ່ວນຜູ້ນີ້ກໍລຳໄຍນ້ອງເດີນນະນີ້ FC ບອກວ່ານ້ອງຄຳ ນຶກວ່ານ້ອງລຳໄຍ. ນີ້ນ້ອງລິງກໍມາມື້ນີ້ ມາຊ່ວຍກັນເຮັດກັບເຂົ້ານີ້. ປ່ຽນແປງຫຼາຍເນາະ. ນີ້ແຫຼະ ນ້ອງເດີນເຮົາກໍຂາຍກັນຄືໄດ້. ໂອ້ຍ ກໍເຮັດຫຼາຍແລ້ວເນາະ. ຂອງຫວານ ຫຼັງຈາກກິນເຂົ້າກິນນ້ຳແລ້ວກໍມາກິນຜົນລະໄມ້ອີກ ເພື່ອບຳລຸງຮ່າງກາຍ. ມາເດີທຸກຄົນເດີ ມາເຂດນີ້ເປັນຕາມ່ວນເດີທຸກຄົນນະ ມາຫຼິ້ນນຳສາວຜູ້ໄທ ມາເບິ່ງວິຖີຊີວິດນ້ອງນຸ່ງເຂົາ ມີແຕ່ຜູ້ເປັນຕາຮັກຕາແພງ. ເອົາ ທຸກຄົນ ວັນນີ້ມາຊົມຜົນງານ ກໍຄືມີຫຼາຍຄົນບອກວ່າເຮົາມຸງບໍ່ຖືກ ກໍຄືຖືກແລ້ວທຸກຄົນ ກໍສອດເຂົ້າໄປ ແຕ່ວ່າໃນຄວາມເປັນຈິງກໍຄືບ່າວໄຊຢາກຈະມຸງຈາກຂ້າງລ່າງ ມຸງຈາກຂ້າງລ່າງຂຶ້ນໄປຂ້າງບົນ ແຕ່ວ່າອ້າຍເພິ່ນຢາກມຸງຂ້າງບົນລົງມາຂ້າງລ່າງ ແຕ່ເປັນມັນກໍກະຊາເດ້ທຸກຄົນເອີຍ ເພາະວ່າບໍ່ຕິກັນ ເພາະວ່າອ້າຍເພິ່ນກະຄ່ອນຂ້າງແບບວ່າເວົ້າຍາກໄດ້ຈັກໜ້ອຍທຸກຄົນ ແລ້ວທີນີ້ອ້າຍກັບເພິ່ນກໍບໍ່ເກັ່ງປານໃດທຸກຄົນ ແລ້ວກໍໃຈຮ້ອນນຳ ໃຈຮ້ອນນຳ ກໍຖືວ່າອ້າຍເພິ່ນມາຊ່ວຍກໍຖືວ່າໂອເຄຢູ່ ເພາະວ່າອ້າຍເພິ່ນກໍບໍ່ຄ່ອຍໄດ້ເຮັດ ແຕ່ອ້າຍເພິ່ນອາລົມຮ້ອນແດ່ ມັນກໍຈະບໍ່ງາມທຸກຄົນ ເພາະວ່າຂ້ອຍກໍເບິ່ງທາງໜ້າທາງຫຼັງແດ່ ຈັກຊິເບິ່ງເທົ່າໃດ ເຜີບໍ່ໄດ້ ເຜີກໍຄືຍ້ວຍໄປເລີຍ ເຫັນບໍ່ນີ້ ຜູ້ຂ້ອຍໄປແກ່ຢູ່ພຸ້ນ ມັນບໍ່ສະເໝີເລີຍ ກໍຄືແບບ ຮູ້ສຶກວ່າມັນຍາກອະທຸກຄົນ ມັນເມື່ອຍຄົນດຽວ ເພາະວ່າອ້າຍເພິ່ນກໍບໍ່ເກັ່ງ ຄັນມຸງຄົນດຽວກໍ ມັນກໍງາມທຸກຄົນ ແຕ່ວ່າມັນຊ້າ ອັນນີ້ກໍບໍ່ຄ່ອຍງາມປານໃດທຸກຄົນເດີ ກໍຕ້ອງຂໍໂທດທຸກຄົນເດີທຸກຄົນເດີ ແຕ່ວ່າມັນໜ້າຈະບໍ່ຮົ່ວປານໃດດອກ ເບິ່ງ ລາວຢຽບຈົນບຸບ ທີ່ຈິງຄັນຖ້າມຸງ ຄັນຜູ້ໃດມຸງເປັນນີ້ແທບຈະບໍ່ໄດ້ຢຽບສັງກະສີສ່ຳໃດ ຖ້າມຸງເປັນກໍຄືກັນ ແບບວ່າດຶງໃຫ້ມັນຕຶງແລ້ວກໍຕອກ ດຶງໃຫ້ມັນຕຶງແລ້ວກໍຕອກ ທີນີ້ອ້າຍລາວແປະແລ້ວກໍຕອກ ແປະແລ້ວກໍຕອກ ທີນີ້ມັນກໍ ສັງກະສີມັນກໍບໍ່ສະເໝີກັນທຸກຄົນ ທີ່ຈິງມຸງສັງກະສີນີ້ເຮົາຕ້ອງດຶງໃຫ້ມັນຕຶງແລ້ວກໍຕອກ ມັນຈັ່ງສະເໝີທຸກຄົນ ອັນນີ້ກໍຜົນງານບ່າວໄຊກໍໄດ້ສ່ຳນີ້ທຸກຄົນເລີຍ ເພາະວ່າອ້າຍເພິ່ນກໍຄ່ອນຂ້າງ ເຮົາບອກກໍຄ່ອນຂ້າງຍາກ ຈັ່ງໃດກໍ ບ່າວໄຊກໍ ຜົນງານນີ້ກໍອາດຈະອອກມາຄ່ອນຂ້າງແບບວ່າບໍ່ຄ່ອຍໂອເຄປານໃດທຸກຄົນ ແຕ່ກໍ 50-50 ຖືວ່າໄດ້ຢູ່ ກໍອາດຈະບໍ່ຮົ່ວດອກທຸກຄົນເອີຍ. ມຸງຫຼັງຄາມື້ນີ້ກໍເປັນເສັດທີ່ຮຽບຮ້ອຍ ໂດຍທີ່ແບບວ່າ ຖ້າຄົນຊ່ວຍທີ່ແບບວ່າອາລົມເຢັນແດ່ຈັກໜ້ອຍນີ້ງາມ ຄອຍສຽນສັງກະສີ ຄອຍ ເວລາຊິຕອກນີ້ກໍດຶງໃຫ້ມັນຕຶງໆຈັກໜ້ອຍແລ້ວກໍຕອກ ບັດນີ້ມັນກໍຈະງາມທຸກຄົນ ຈະເຮັດແບບວ່າໃສ່ໄລ່ເລີຍ. ອັນນີ້ເບິ່ງອ້າຍລາວຢຽບໝຸນເບິດ. ຈັ່ງໃດກໍ ເອົາ ທຸກຄົນ ກະຖືວ່າສຳເລັດພາລະກິດເຮົາມື້ນີ້ກະຖືວ່າບໍ່ຮົ່ວດອກ ແຕ່ວ່າເຮົາໄປສ່ອງເບິ່ງແລ້ວ ມັນກະບໍ່ຮົ່ວ. ດຽວພາພໍ່ແມ່ພີ່ນ້ອງເບິ່ງຂ້າງໃນອີກ. ນີ້ເລີ່ມມືດແລ້ວບັດນີ້. ອັນນີ້ບໍ່ແມ່ນມັນເປັນຮູເດີ ມັນເປັນແສງສະທ້ອນ ແສງສະທ້ອນອອກມາ ມັນບໍ່ໄດ້ເປັນຮູດອກ. ຖືວ່າໂອເຄບໍ່ ນ້ອງອານົງ ໄດ້ຢູ່ບໍ່? ໂອເຄ. ຄັນຝົນຕົກມາຄ່ອຍວ່າກັນໃໝ່. ເພາະວ່າຝົນມີຮູນີ້ກໍພໍແລ້ວ ເນາະ ຝົນມີຮູລົງມາ. ໝ່ອງນີ້ນີ້ ແຖວນີ້ນີ້ອາດຈະບໍ່ຮົ່ວ ອາດຈະຮົ່ວຢູ່ຂ້າງບົນນີ້ ເພາະວ່າອ້າຍເພິ່ນຫຼົບ ເພາະອ້າຍເພິ່ນເປັນຄົນຕອກເບິດສາຍນີ້ນະ ສາຍຫຼົບຝົນນະ. ແມ່ນ ແຕ່ເຮືອນກໍມັນຮູຢ່າງດຽວນີ້. ບໍ່? ຮູຢູ່. ແຕ່ວ່າຈັກໄດ້ຫາເບິ່ງ ຈັກແຫຼະ ເພາະວ່າອ້າຍເພິ່ນເປັນຄົນຈິກເບິດແຖວເທິງນີ້ ເພາະວ່າຂ້ອຍໄປຊື້ສັງກະສີມາ ອ້າຍເພິ່ນເປັນຄົນອັນນ່າ ຈິກສັງກະສີ ເພາະວ່າສັງກະສີບໍ່ພໍໝ່ອງນີ້ ຂ້ອຍກໍເລີຍໄປຊື້ໃສ່ສາມແຜ່ນທຸກຄົນ. ອັນນີ້ຫ້ອງນ້ຳ ບໍ່ຮົ່ວແນ່ນອນແຖວນີ້ນະ ແຖວຫ້ອງນ້ຳນີ້ບໍ່ຮົ່ວແນ່ນອນ. ອັນທີ່ຮົ່ວກໍຮົ່ວແຖວຂ້າງບົນນີ້ແຫຼະ ແຖວທີ່ເພິ່ນນີ້ແຫຼະ ເພາະວ່ານີ້ ແມ່ນ ແຕ່ວ່າກໍຖືວ່າໄດ້ຢູ່ເນາະ. ແມ່ນ ໄດ້ ໄດ້. ເອົາ ທຸກຄົນເອີຍ ກໍຂອບຄຸນທຸກຄົນທີ່ໃຫ້ກຳລັງໃຈບ່າວໄຊເດີທຸກຄົນ. ປະຕູນີ້ແຫຼະອີກໃບ ເອີ ຢາກໄດ້ປະຕູອີກແລ້ວ ຊື້ເອງອັນນີ້ ສັງກະສີນີ້ ເປື່ອຍລະ. ບູບີ້ໄດ້ເຮັດນີ້ນະ. ບໍ່ມີບໍ່? ບູບີ້ເຮັດນີ້. ບູບີ້ ອັນນີ້ເອົາຕົວເກົ່າໃສ່ກໍໄດ້ນະ. ມັນໝາງເລີຍ ມັນເອົາປະແຮງ. ເປັນຈັ່ງໃດລະ ດີອົກດີໃຈບໍ່? ດີໃຈແຮງ ບໍ່ຄິດວ່າຊິໄດ້. ຂອບໃຈພໍ່ຕູ້ເພິ່ນແດ່. ຂອບໃຈເດີພໍ່ຕູ້ທີ່ເອັນດູນ້ອງອານົງເນາະ. ມື້ນີ້ພໍ່ຕູ້ກະມີສ່ຳນີ້ ມື້ໜ້າກະແຮ່ງມີຫຼາຍກວ່າເກົ່າ. ກະຂໍໃຫ້ຈະເລີນກ້າວໜ້າເດີ. ສຸຂະພາບແຂງແຮງ ສຸຂະພາບແຂງແຮງ ຢ່າເຈັບຢ່າໄຂ້ເນາະ. ແມ່ນ. ໃຫ້ລ້ຽງລູກລ້ຽງຫຼານດົນໆເນາະ. ແມ່ນ. ເພາະວ່າເຮົາກໍບໍ່ມີອີ່ຫຍັງເນາະ ທີ່ຕອບແທນ ກໍມີແຕ່ຄວາມຂອບອົກຂອບໃຈນັ້ນແຫຼະເນາະ. ແມ່ນ. ຄືວ່າເຮົາກໍດີໃຈແລ້ວໄດ້ສ່ຳນີ້ເນາະ. ທີ່ຈິງກໍຄືພໍ່ຕູ້ເພິ່ນວ່າ ຊິເອົາສັງກະສີຕົວນີ້ໄປປ່ຽນ ຊິເອົາຕົວມັນຍາວ ກໍຄືແບບເຮົາຊື້ຫຼາຍມື້ແລ້ວຢ້ານເຂົາບໍ່ປ່ຽນຫັ້ນນະ ແບບນີ້ກະເທີນແລ້ວກໍ ຍາວໝົດນະ. ເຮົາຢາກໄດ້ຕົວອາລູມິນຽມແຂງໆອະ ທີ່ຈິງເພິ່ນໃຫ້ໄປປ່ຽນເດ້ ແຕ່ບັດນີ້ເຮົາບັດຊື້ມາຫຼາຍມື້ແລ້ວ ຂ້ອຍແບບແກ່ກັບໄປກັບມາ ບັດນີ້ມັນກໍເບື້ອງເວລາອີກ ແມ່ນ ກໍເລີຍວ່າ ຄຸຍກັບອັນນ່າພໍ່ຕູ້ເພິ່ນ ພໍ່ຕູ້ເພິ່ນວ່າ ເອີ ຄັນຊັ້ນກໍເອົາສ່ຳນີ້ໄປກ່ອນ ແລ້ວເພິ່ນກໍ ແມ່ນ ແລ້ວເພິ່ນກໍຝາກເງິນມາອີກ ໃຫ້ໃຊ້ສອຍ 2 ລ້ານ ແຕ່ວ່າມື້ນີ້ຂ້ອຍຄາມຸງອັນນ່າສັງກະສີໃຫ້ເຈົ້າ ຂ້ອຍກໍເລີຍບໍ່ໄດ້ອອກໄປກົດ ກໍຄືມື້ໜ້າເດີລະເດີ. ໂດຍ. ມື້ອື່ນອາດຈະນອນພັກຜ່ອນກ່ອນ. ນອນພັກເລີຍ. ແມ່ນ ເພາະວ່າບໍ່ໄດ້ພັກເລີຍ. ມາອີກສອງມື້ເນາະ ມື້ວານນີ້ກໍມາໝົດມື້. ແມ່ນ ເພາະວ່າ ມື້ນີ້ກໍໝົດມື້. ແຕ່ຈິງຜົນງານມັນກໍອອກມາບໍ່ຄ່ອຍດີປານໃດ ເນື່ອງຈາກວ່າອ້າຍຜູ້ເຮັດນຳກໍອາລົມຮ້ອນແດ່ຈັກໜ້ອຍ ມັນກໍແບບ ສັງກະສີມັນກໍຈະແບບບໍ່ສະເໝີທຸກຄົນ. ປານລະຄືຊ່າງເຂົາເຮັດ ແມ່ນ ເນາະ ປານລະຄືຊ່າງ ເພາະວ່າ ແບບຊຳນານ ຄັນວ່າຊ່າງກໍໃຈເຢັນຄືກັນ ກໍຄ່ອຍປິ່ນຄ່ອຍໝຸນສັງກະສີໃຫ້ມັນແບບລະອຽດ ແລ້ວມັນກໍຈະອອກມາງາມ. ແຕ່ນີ້ກໍຄືເວລາເຮົາທວງ ແລ້ວກໍວ່າ ເອີຍ ສ່ຳນີ້ກໍບໍ່ຮົ່ວດອກ ສ່ຳນີ້ກໍບໍ່ຮົ່ວດອກ ມັນກໍເລີຍແບບອອກມາບໍ່ຄ່ອຍດີເນາະ. ເອົາ ທຸກຄົນ ຄລິບນີ້ບ່າວໄຊກໍຊິປິດພຽງສ່ຳນີ້ທຸກຄົນ. ມື້ໜ້າບ່າວໄຊພັກຜ່ອນແລ້ວກໍຈະກັບມາສະພານບຸນໃຫ້ນ້ອງອານົງອີກຄືເກົ່າ ເພາະວ່າພໍ່ຕູ້ເພິ່ນກໍຊິໃຫ້ເປັນເງິນສົດອີກ ເພື່ອຕັ້ງຫຼັກຊື້ພິກປີ້ງນົວໃສ່ຊອຍຄອບຄົວ. ດີໃຈເນາະ ໄດ້ຍິນແບບນີ້ແລ້ວກໍ ເອົາ ບາຍບາຍລະ ບາຍບາຍທຸກຄົນ ຄລິບໜ້າພົບກັນໃໝ່ເດີ.